ອງ ດຽວນີ້ພວກເຮົາກໍອອກຈາກບ່ອນພັກເຊົາຂອງພວກເຮົາທີ່ເມືອງເຟືອງ. ພວກເຮົາເຊັກເອົາແຕ່ເຊົ້າເນາະ ກໍຊິໄດ້ໄປເບິ່ງຫຼາຍບ່ອນ. ດຽວນີ້ກໍພໍດີ 7 ໂມງຕອນເຊົ້າ ເຮືອເພິ່ນມາສົ່ງຂ້າມນ້ຳ. ນີ້ແດດກຳລັງອອກ. ບໍ່ແມ່ນຕິ ບໍ່ແມ່ນດຳ. ໂອເຄ ມື້ນີ້ຍັງຢູ່ເມືອງເຟືອງ ພວກເຮົາກໍຊິມີຫຼາຍບ່ອນໄດ້ໄປເບິ່ງ. ອອກມາຈາກບ່ອນພັກເຊົາຂອງພວກເຮົາເນາະ ກາຍຫົນທາງມາກໍເລີຍເຫັນຮ້ານອາຫານ ແລ້ວກະຮ້ານກາເຟ ແລ້ວກະສົງໄສເພິ່ນຊິເປັນແບບໂຮງແຮມໃຫ້ຄົນເຊົ່າບໍ. ເຮົາເຂົ້າໄປຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ເຮົາມາເຫັນ ໂອ້ ງາມຫຼາຍ. ເບິ່ງບ້ານ an old traditional home ເປັນເຮືອນເກົ່າແກ່. ໂອ້ ງາມຫຼາຍ. ບ້ານໄມ້. ນີ້ເນາະ ເພິ່ນເຮັດງາມຫຼາຍ ເປັນຄືແບບສະໄຕ. ໂອ້ ເພິ່ນກໍມີ ມາເບິ່ງດູ ມີເຮືອນຄົວ ຢູ່ກ້ອງເຮືອນ ມີເຮືອນຄົວ ບ່ອນເຮັດກິນ ແລ້ວກະບ່ອນນັ່ງກິນເຂົ້າ. ໂອ້ ງາມຫຼາຍ. ນີ້ຊິເປັນຂັ້ນໄດຂຶ້ນໄປທາງເທິງເນາະ ແລ້ວກະເຂົ້າໄປໃນຫ້ອງ. ເຮົາມາເລາະເບິ່ງທາງພີ້. ເຮືອນຫຼັງໃຫຍ່. ນີ້ ອັນນີ້ກໍຫຼັງງາມຄືກັນ ມີຕົ້ນຈຳປາຢູ່ໜ້າບ້ານ ຄັກຫຼາຍ. ໂອ້ ຫຼັງນີ້ຕິ ຫຼັງບັກໃຫຍ່. ອັນນີ້ອ່ານວ່າຈັ່ງໃດນີ້? ເປັນຮ້ານອາຫານບໍ່? ວັງນ້ຳທິບເຮືອນລາວ ເມືອງເຟືອງ. ອັນນີ້ຮ້ານອາຫານ. ເປັນຮ້ານອາຫານເພິ່ນເນາະ. ຮ້ານອາຫານເພິ່ນນີ້. ເປັນເຈົ້າດຽວກັນລະເນາະ. ແມ່ນໆໆ ນີ້ອາຫານ. ໂອ້ ອັນນີ້ຊິເປັນເຮືອນໃຫ້ເພິ່ນ. ແມ່ນ. ໃຫ້ຄົນມາເຊົ່າເນາະ. ແມ່ນໆ. ວັງນ້ຳທິບເມືອງລາວອະ. ວັງນ້ຳທິບເຮືອນລາວ. ວັງນ້ຳທິບເຮືອນລາວ. ເຮືອນລາວ ເມືອງເຟືອງ. ເມືອງເຟືອງ. ໂອ້ ງາມຫຼາຍ. ຕອນແມ່ເຈົ້າມາ ແມ່ນາກໍເອົາມານີ້ລະ. ນີ້ສຳລັບຄົນຢາກຢູ່ແບບບ້ານເກົ່າແກ່ເນາະ. ແມ່ນ. ບ້ານໂບຮານ. ແມ່ນ. ງາມ. ງາມ. ເພິ່ນລົງທຶນບໍ່ແມ່ນໜ້ອຍໆໄດ໋ ສ້າງບ້ານນີ້. ໜ້ອຍເດ້ ສ້າງໃໝ່ ມີແຕ່ໄມ້ໝົດ. ບ້ານໄມ້. ອັນຕອນນັ້ນຍັງບໍ່ໄດ້ສ້າງ ດຽວນີ້ເພິ່ນສ້າງ. ໂອ້. ອັນນີ້ເພິ່ນກໍສ້າງໝົດ ເພິ່ນເຮັດບ້ານພັກ. ໂຕນີ້ຄັກເດ້. ອັນນີ້ຊິເປັນບ່ອນກິນເຂົ້າກິນນ້ຳເນາະ. ແມ່ນໆ. ໂອ້ ເບິ່ງ ຂ້າງໃນກໍມີ ມີກາເຟ ມີຫຍັງອັນນັ້ນນີ້. ໂອ້ ວ້າວ nice. Yeah. ແມ່ນ. Figure out how to get to the bridge. There's like three little houses over there. Yeah, the little hut. ໂອເຄ. ໄປແມ ຍ່າງໄປແມ ບອກໂມເລຍຍ່າງໄປແມ. Yo, you want anything? ຮະ? You want anything? Yeah, coffee? No, I'm good. ບໍ່ ບໍ່ ເຮົາບໍ່ ບໍ່ ກາເຟໄປ. ບໍ່ ກິນກາເຟ. ໂອ້ ອັນນີ້ຊິເປັນ ຄັກເລີຍ. ຮ້ານກາເຟເພິ່ນເນາະ. ເຂົ້າໄປພຸ້ນ. ອັນ ຮະ? ມີສະມູທທີເຫ ີ? ໂອ້ Mango. ເອີ ມີສະມູທທີ ເອົາສະມູທທີໃຫ້ຕອນເຊົ້ານີ້. I don't know, I might get something hot 'cause yeah ບໍ່ໄດ້ກິນຫວານຫຼາຍ. ຫ້ອງໂຕນີ້ຂອງເພິ່ນກໍງາມດີເນາະ ແຕ່ວ່າແຕ່ລະຫ້ອງຂອງເພິ່ນນີ້ຊິເປັນແບບໄມ້ ຄືແບບໄມ້ທຳມະຊາດ. ໂອ້ ອັນນີ້ຊິເປັນຫ້ອງນ້ຳຜູ້ຍິງ ຫ້ອງນ້ຳຜູ້ຊາຍ. ໂອ້ ແບບເປັນ coffee shop ແລ້ວກະໃຜຢາກນັ່ງກິນຢູ່ໃນເນາະ ຢູ່ໃນເພິ່ນຊິມີ AC ແລ້ວກະຢູ່ນອກນີ້ກິນອາກາດສົດ. So how was it out there? It's nice and quiet. Nice, peace and quiet. Yeah. So relaxing. Thinking about moving here? I know, right? Yeah. Yeah. When my daughter gets older. Oh, okay. Finish school. Yep. Traveling. Be nice. Yeah. I mean ຄັນແບບມີເງິນຫຼາຍເນາະ have a lot of money, just Maddie likes it here 'cause she has a lot of money here. Yeah. She's balling over here. Maddie is already a millionaire. She brought her own money too. She brought her own American money. ໃຜຢາກເປັນ millionaire ມາເດີ ມາຢ້ຽມຢາມປະເທດລາວ become a millionaire. ໂອເຄ ຂອບໃຈ. ໂອເຄ ເພິ່ນວ່າ hot black coffee americano ວ່າຊັ້ນ. This is probably my First coffee in years. Wow. Yeah, I don't drink coffee. Is it strong? Huh? It's pretty strong, huh? I couldn't really tell. I noticed the coffee here is pretty strong. Yeah. In Vietnam too, man. I think I had the coffee, woke me up. Yesterday's coffee, I was like, ooh, having a little Gets you jittery. Yeah. Just gotta get used to it. ເພິ່ນຂຶ້ນໄປຫຼິ້ນເຮືອນບູຮານ. ເຮືອນຊົງລາວ. ເຮືອນລາວແທ້ໆ ແລ້ວນີ້ນະ. ເພິ່ນກໍໄດ້ພາພວກເຮົາມາແວ່ເບິ່ງເຮືອນບູຮານ ງາມຫຼາຍ ໄດ້ມາເຫັນເນາະ. ອອກຈາກໂຮເທວຂອງພວກເຮົາໄກມາກໍເລີຍແວ່ ແລ້ວນີ້ພວກເຮົາກໍຊິໄດ້ໄປເບິ່ງຕໍ່ເນາະ ທາງໜ້າພຸ້ນລະ ວ່າເພິ່ນມີຫຍັງແດ່. ມື້ນີ້ພວກເຮົາກໍໄດ້ມາແວ່ ວັດສິນໄຊຍາລາມ ຢູ່ເມືອງເຟືອງ. ອັນນີ້ກໍຊິເປັນວັດທີ່ສວຍງາມເນາະ. ອັນນີ້ກໍໄດ້ມານຳກັນກັບອັນພີ່ນ້ອງ ຜູ້ເພິ່ນຢູ່ວຽງ ແລ້ວກະມາຈາກອາເມລິກາ. ອັນກ່ອນເຮົາຊິເຂົ້າໄປຖ່າຍທາງໃນເນາະ ເຮົາກໍຊິໄດ້ຂໍອະນຸຍາດເພິ່ນກ່ອນ. ປະຕູທາງເຂົ້ານີ້ເພິ່ນຣີໂມເດວໃໝ່ເນາະ. ໂອ້ ເພິ່ນເຮັດງາມກວ່າເກົ່າເດ້. ກຳລັງແປງເນາະ. ນີ້ເຂົ້າມາທາງໃນທຳອິດນີ້ ເຮົາກໍເຫັນພາບທີ່ສວຍງາມເນາະ. ອັນເພິ່ນກຳລັງ ອັນກໍ່ສ້າງຄືກັນເນາະ. ກ່ອນເຮົາຊິເຂົ້າໄປທາງໃນ ເຮົາກໍຂໍອະນຸຍາດເພິ່ນເນາະ ຊິໄດ້ມາຖ່າຍວິດີໂອໃຫ້ FC ເບິດທຸກຄົນໄດ້ເບິ່ງນຳກັນ. ເຮົາເຂົ້າມານີ້ ເຮົາກໍຕ້ອງໄດ້ຂໍເພິ່ນກ່ອນເນາະ ຂໍອະນຸຍາດຖ່າຍວິດີໂອໃຫ້ພີ່ນ້ອງ FC ເບິດທຸກຄົນໄດ້ເບິ່ງນຳກັນ ແລ້ວກໍຂໍໃຫ້ຜູ້ໃດໄດ້ເຂົ້າມາເບິ່ງວິດີໂອຂອງເຮົາ ກໍຂໍໃຫ້ຢູ່ດີມີແຮງ ມີຄວາມສຸກ ແລະ ສະບາຍໃຈ. ເຮົາເຂົ້າມາທາງໃນນີ້ ເພິ່ນກໍມີອັນ ມີຂັນ ສະບາຍດີ ເພິ່ນກໍມີຂັນຂໍພອນເນາະ. ສຳລັບບາງຄົນຢາກມາບູຊາບໍ ເພິ່ນກໍມີຫຼາຍແບບເນາະ. ອັນຂັນໂຕນີ້ນີ້ 60,000 ກີບ ເພິ່ນກໍມີດອກໄມ້ ມີຂັນຫ້າ ມີຄຳໝາກ ແລ້ວກໍມີຫຍັງແດ່ ໝາກກ້ວຍເນາະ. ເດີພີ່ນ້ອງ ຜູ້ໃດຍັງບໍ່ທັນໄດ້ມາເຫັນເນາະ ເຮົາກໍຊິຖ່າຍເທ ທື່ອລະເລັກເທື່ອລະໜ້ອຍ ໃຫ້ເບິດທຸກຄົນໄດ້ເບິ່ງນຳກັນ ຢູ່ທາງໃນວັດສິນໄຊຍາລາມ ຢູ່ເມືອງເຟືອງ. ທາງພີ້ເພິ່ນກໍຍັງອັນນັ້ນ ກໍ່ສ້າງໄປນຳເນາະ. ອັນນີ້ຊິເປັນ ໂອ້ ເປັນແບບອັນພະຍານາກບໍ? ເປັນຫົວຊ້າງເນາະ. ຖ່າຍໃຫ້ພີ່ນ້ອງເບິດທຸກຄົນໄດ້ເບິ່ງນຳກັນເນາະ. ໂອ້ ມີນົກຍູງ. ເຂົ້າມາທາງພີ້ກ່ອນ. ໂອ້ ອັນນີ້ແບບແຕ່ລະຈຸດເພິ່ນນັ້ນນະ ມີຮູບຂຽນໄວ້ນີ້ ຈຸດ 1 ຈຸດ 2 3 4 5 ແລ້ວກໍ 6 7. ທາງພີ້ເພິ່ນກໍບອກວ່າ The entrance to the place of worship. ໂອ້ ທາງເຂົ້າໄປບູຊາ. ອັນນີ້ເພິ່ນກໍຍັງບໍ່ທັນແລ້ວເນາະ. ບັກຫຸ່ງສຸກ ມີບັກຫຸ່ງສຸກຫຼາຍ. ນີ້ເປັນຂີ້ດິນຂີ້ຫີນ ເພິ່ນເອົາມາຕຽມກໍ່ສ້າງ. ພູຜາເພິ່ນງາມຫຼາຍເນາະ. ທຳມະຊາດເດີນີ້. ທຳມະຊາດເດ້ ຊິມານຳ ບູຊາ ບູຊາແລ້ວກໍຂໍພອນ. ຂໍພອນຢູ່ດີມີແຮງ ໃຫ້ໂຊກໃຫ້ລາບ. ຊິຂໍພອນໃຫ້ພີ່ນ້ອງ FC ເບິດທຸກຄົນນຳນີ້. ແມ່ນແລ້ວ. ຜູ້ໃດເຂົ້າມາເບິ່ງວິດີໂອຂອງເຮົາເນາະ. ແມ່ນໃດ ແມ່ນໃດ. ອັນນີ້ແມ່ນ ບ່ອນນີ້ສັກສິດແທ້ໆລະ ບ່ອນນີ້ນະ. ແມ່ນ ຄົນກຳລັງມາໂຮມມາສ້າງມາສາ. ຢູ່ປະເທດເພື່ອນບ້ານກໍໃຜກໍມາໂມທະນາສ້າງສາ ກຳລັງສ້າງກຳລັງສານີ້ ງາມຫຼາຍ ແລ້ວກໍເປັນບ່ອນສັກສິດ ບ່ອນຂໍໂຊກຂໍພອນ ໃຫ້ຢູ່ດີມີແຮງ ໃຫ້ FC ຕົວຫັ້ນແຕ່ລະຄົນເຂົ້າມາເບິ່ງນະ ໃຫ້ເຂົາເຈົ້າຢູ່ດີມີແຮງ ໃຫ້ໂຊກໃຫ້ລາບ ໃຫ້ຈະເລີນຮຸ່ງເຮືອງເດີ ຢູ່ປະເທດໃດກໍຢ່າ ຈະແມ່ນຄົນຊາດໃດກໍຢ່າ ໄດ້ເຫັນຄລິບວິດີໂອຕົວນີ້ແລ້ວ ຂໍໃຫ້ມີແຕ່ຄວາມສຸກ ຄວາມສະບາຍໃຈ ຈະເລີນຮຸ່ງເຮືອງ ໃຫ້ໂຊກໃຫ້ລາບເດີ. ເອີ ໄດ້ຍິນບໍ່ FC? ມື້ນີ້ເຮົາກໍຊິຂໍພອນໃຫ້ FC ເບິດທຸກຄົນນຳເນາະ. ເພິ່ນໄດ້ 92 ປີ ພະອາຈານໃຫຍ່ບຸນມາ ຢູ່ໃນເດືອນ. ຫຼາຍສິ່ງຫຼາຍຢ່າງເພິ່ນກໍຍັງບໍ່ທັນແລ້ວເນາະ. ຍັງບໍ່ທັນແລ້ວ. ບໍ່ທັນແລ້ວ. ອັນນີ້ຊິເປັນ ໂອ້ entry ເດ້ ຊິເຂົ້າໄປໃນນີ້ ເພິ່ນກໍບອກວ່າປົດເກີບ ແລ້ວກະບາງສິ່ງບາງຢ່າງເນາະ ເຮົາກໍຕ້ອງໄດ້ເຮັດຕາມກົດລະບຽບຂອງເພິ່ນ ກໍຊິເປັນແບບປະເພນີລາວຂອງເຮົານີ້ແຫຼະ. ເຂົ້າມາຖ່າຍໃຫ້ພີ່ນ້ອງໄດ້ເບິ່ງ ເຫັນບໍ່? ໂອ້ ມາເລາະເບິ່ງ. ໂອ້ ຊິມີງົວ ແລ້ວກະມີ ອັນນີ້ເຮົາກໍບໍ່ຮູ້ເນາະ ມັນເປັນ ເຮົາກໍຊິເລາະ ຖ່າຍໄປແບບນີ້ໃຫ້ພີ່ນ້ອງໄດ້ເບິ່ງເນາະ. ຫຼາຍຢ່າງເຮົາກໍບໍ່ຮູ້ວ່າແມ່ນອີ່ຫຍັງ. ອັນນີ້ເພິ່ນເຮັດໃໝ່ເນາະ ທາງນີ້ ເພາະວ່າຕອນເຮົາມາປີກາຍນີ້ຍັງບໍ່ເຫັນ ຍັງບໍ່ໄດ້ເຫັນແບບນີ້. ນີ້ ເບິ່ງທາງພີ້ ອ່ານວ່າຈັ່ງໃດນໍນີ້ເນາະ. ສົງໄສເປັນ ໂອ້ ທາງພີ້ເພິ່ນກະຢູ່ຄີມພູ ແລ້ວເພິ່ນກະມີ ໂອ້ ພະຍານາກໃຫຍ່. ໂອ້ ເພິ່ນກະມີພະຍານາກ. ທາງພີ້ເພິ່ນກະມີຕົ້ນໄມ້ຫຼາຍຕົ້ນ ມີຕົ້ນໝາກມ່ວງ. ມາທາງພີ້ເນາະ ກໍຊິເປັນທາງໄປທາງລຸ່ມ. ໂອ້ ດອກໄມ້ງາມ. ຊິລົງມາທາງພີ້. ອັນນີ້ພໍ່ປູ່ຫຍັງເກາະ ອັນນີ້? ພໍ່ປູ່ນັນໂທປະນັນທະນາຄະລາດ ຈຸດທີສອງ. ໂອ້ ຈຸດທີສອງ. ໂດຍ. ໂອເຄ. ກໍຕັ້ງໄວ້ເທິງນີ້ ແລ້ວເຮົາກໍກ່າວຄຳບູຊາຢູ່ຫັ້ນ. ໂອເຄ. ອັນນີ້ຊິເປັນຊື່ອັນຫຼວງປູ່ຫຍັງເກາະ ເຮົາລືມ. ພໍ່ປູ່ນັນໂທປະນັນທະນາຄະລາດ. ໂອ້. ຈຸດທີສອງ. ຈຸດທີສອງ. ໂດຍ ສວນນາກຟັງທຳ ຄຳໄຫວ້ວັນທາຂໍພອນພະຍານາກ ຕະກູນພໍ່ປູ່ນັນໂທປະນັນທະນາຄະລາດ ເພິ່ນຈະມີເຈັດອົງ. ເຈັດອົງ. ໂດຍ. ໂອ້. ອົງທີໜຶ່ງນະແມ່ນປູ່ກາລະນາໂຄນາຄະລາດ, ອົງທີສອງນະແມ່ນປູ່ມະຫາກາໂລ, ອົງທີສາມນະແມ່ນປູ່ສັງຄະປາໂລ, ອົງທີສີ່ແມ່ນປູ່ມະຫາທະໂລ, ອົງທີຫ້າລະແມ່ນປູ່ມະນີກັນໂທ, ອົງທີຫົກແມ່ນປູ່ມະນີອັກຄີ ແລະ ອົງທີເຈັດແມ່ນປູ່ນັນໂທປະນັນທະນາຄະລາດ. ໂອ້. ອັນເປັນຕະກູນນາກລຸ່ມທັງປວງ ຢູ່ໃນຄາບກາຍດຽວຫັ້ນຈະມີຢູ່ເຈັດອົງ. ເຈັດອົງຢູ່ບ່ອນດຽວນີ້ເນາະ. ເຈັດສີ ແມ່ນລະ. ໂອ້. ເປັນພະຍານາກສີລຸ້ງ ຕະກູນທີສາມ. ໂອ້. ຕະກູນທຳອິດແມ່ນປູ່ສີສັດຕະນາຄະລາດ ສີທອງ ແລ້ວກະຕະກູນທີສອງແມ່ນປູ່ສີສຸດໂທນາຄະລາດ. ໂອ້. ສີຂຽວ ມໍລະກົດ ແລ້ວກະຕະກູນທີສາມນີ້ແມ່ນຕະກູນສາຍລຸ້ງ ຫຼື ພໍ່ປູ່ນັນໂທປະນັນທະນາຄະລາດ. ໂອ້. ຕະກູນທີສີ່ລະແມ່ນຕະກູນສີດຳ. ມັນຈະມີສີ່ຕະກູນທີ່ແບບເຫຼື້ອມໃສໃນພະພຸດທະສາສະໜາທີ່ເພິ່ນເຝົ້າ. ໂອເຄ. ຕົວນີ້ເພິ່ນຈະສ້າງຄ້າຍໆຄືເຂົາພະສຸເມນ ແລ້ວແບບວ່າມີເຈດີແກ້ວຢູ່ເທິງ. ຢູ່ທາງເທິງເນາະ. ແມ່ນ ມີຈະເປັນ ອັນນີ້ເພິ່ນຈະເອີ້ນບັນໄດແກ້ວເດ້ ລົງມາ. ບັນໄດແກ້ວ. ແຕ່ຈຳລອງແທ້ໆລະແມ່ນຢູ່ພັດທະສີມາ ເຈດີແກ້ວ. ໂອ້ ອັນນີ້ເຮົາຊິຂຶ້ນໄປຍັງບໍ່ໄດ້ເນາະ? ຍັງບໍ່ໄດ້ເທື່ອ ເພິ່ນຍັງສ້າງຢູ່. ເພິ່ນຍັງສ້າງຢູ່. ບາດເພິ່ນແລ້ວນີ້ເຮົາ ກໍ ເພິ່ນຈະຂຶ້ນໄປແລ້ວເພິ່ນຈະເອົາອັນຫຍັງເກາະ ອັດຖິ ມັນເປັນບ່ອນໄວ້ອັດຖິຂອງພະພຸດທະເຈົ້າ. ໂອ້. ໂດຍ ເພິ່ນກຳລັງສ້າງເປັນເຈດີແກ້ວ ເພື່ອເອົາໄວ້ອັນອັດຖິຂອງພະພຸດທະເຈົ້າ. ໂອເຄ ດຽວນີ້ເພິ່ນກະກໍ່ສ້າງໄປເທື່ອລະໜ້ອຍເນາະ. ໂດຍ ເພິ່ນສ້າງໄປເທື່ອລະໜ້ອຍ. ແປວ່າແຕ່ລະຈຸດນີ້ເພິ່ນກໍກໍ່ສ້າງຄືກັນເນາະ. ໂດຍ ຍັງບໍ່ທັນແລ້ວ. ແມ່ນ ແຕ່ລະຈຸດກໍບໍ່ແລ້ວ ບາງຈຸດກໍແລ້ວແລ້ວ ບາງຈຸດກໍຍັງ ເພິ່ນກໍຄ່ອຍສ້າງໄປເທື່ອລະໜ້ອຍ. ສ້າງໄປເທື່ອລະໜ້ອຍ. ນີ້ເຮົາຊິມາໄຕ່ທູບ ແລ້ວກະຂໍພອນເນາະ. ນີ້ເດີ ມື້ນີ້ກະໄດ້ມາຂໍພອນເນາະ ຢູ່ວັດສິນໄຊຍາລາມ ເມືອງເຟືອງ. ມື້ນີ້ກໍຂໍໃຫ້ເບິດທຸກຄົນ ຜູ້ໃດໄດ້ເຂົ້າມາເບິ່ງວິດີໂອນີ້ເນາະ ກໍຂໍໃຫ້ຢູ່ດີມີແຮງ ມີຄວາມສຸກ ແລະ ສະບາຍໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ເດີເບິດທຸກຄົນ. ມື້ນີ້ເຮົາກໍໄດ້ມາຂໍພອນນຳເພິ່ນ. ມາທາງພີ້. ບ່ອນນີ້ກໍຊິເປັນຈຸດທີສາມ ມີທູບ 16 ດອກ. ອັນນີ້ຊິເປັນຈຸດທີສີ່ ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ຈຸດທີສີ່ ເພິ່ນກະຂຽນບອກແບບນີ້. ອ້າວ ມາເດີ ພະພຸດທະຮູບ. ນັ່ງລົງແລ້ວກໍນົບຢູ່ຮົ່ມນີ້ແຫຼະ. ເອົາ ບ່ອນຈຸດທີສີ່ ພິ່ນໃຫ້ຈູດເກົ້າດອກ. ມື້ນີ້ກໍມີພີ່ນ້ອງເພິ່ນມາຂໍພອນເນາະ. ສະບາຍດີ. ມາທາງພີ້. ເຮົາກໍເຄີຍມາຖ່າຍເນາະ ປີກາຍນີ້ເຄີຍມາ ແຕ່ວ່າອັນເພິ່ນກໍປ່ຽນແປງເທື່ອລະເລັກເທື່ອລະນ້ອຍ. ອັນນີ້ກໍຊິເປັນຈຸດທີຫົກ ເຂົ້າມາທາງໃນນີ້. ນີ້ເຮົາຖ່າຍໃຫ້ພີ່ນ້ອງໄດ້ເບິ່ງ ເພິ່ນມີພະຫຼາຍ ເຫັນບໍ່? ໃຫ້ພີ່ນ້ອງໄດ້ເບິ່ງ. ໂອ້ ເນາະ ອັນນີ້ຊິເປັນຈຸດທີຫົກ ນີ້ເພິ່ນຂຽນບອກແບບນີ້ ໃຫ້ພີ່ນ້ອງ FC ອ່ານເບິ່ງ ເພິ່ນຂຽນວ່າຈັ່ງໃດ. ຈຸດທີຫົກນີ້ ເພິ່ນໃຫ້ຈູດທູບ 13 ດອກ ມາຂໍພອນເນາະ. ບັດນີ້ເຮົາກໍຊິໄຕ່ທູບ 13 ດອກ. ເພິ່ນກໍມີ ມີພີ່ນ້ອງທ່ຽວໄປທ່ຽວມາເນາະ ແລ້ວກໍມີຄູບາອາຈານມານຳ. ບັກມ່ວງ ບັກມ່ວງເປັນໝາກຫຼາຍ. ເພິ່ນກຳລັງກໍ່ສ້າງ. ເດີພີ່ນ້ອງ ອັນນີ້ກໍຊິເປັນວັດສິນໄຊຍາລາມ ຢູ່ເມືອງເຟືອງ. ພວກເຮົາຂີ່ລົດອອກມາ ກໍໄດ້ມາເຫັນຫຼາຍບ່ອນເນາະ ມາພັກເຊົາຢູ່ຣີສອດຄີມນ້ຳ ແລ້ວກະມື້ນີ້ກໍໄດ້ມີໂອກາດມາຂໍພອນ ແລະ ພີ່ນ້ອງ FC ຜູ້ໃດທີ່ເຂົ້າມາເບິ່ງວິດີໂອນີ້ເນາະ ກໍຂໍໃຫ້ຢູ່ດີມີແຮງເບິດທຸກຄົນ ໃຫ້ມີຄວາມສຸກ ແລະ ສະບາຍໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ເນາະ. ໂອເຄ ມື້ນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ແລະ ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.